ຜູ້ຊົມ ແອດມິນເອງກະຈະພາທ່ານຜູ້ຊົມໄປອັບເດດເບິ່ງບັນຍາກາດກ່ອນບຸນປີໃໝ່. ມື້ນີ້ວັນທີ 14 ເນາະ ເມສາ 2025 ຢູ່ແຖວຈຸດແຖວປະຕູໄຊ ແລະກະຂອບເຂດອ້ອມຮອບແຖວຈຸດນັ້ນວ່າເປັນແນວໃດ ມີຄົນໄປທ່ຽວຢູ່ບໍ່ ມີຄົນຢູ່ວຽງຢູ່ບໍ່ ຫຼືວ່າອອກນອກປະເທດໄປແລ້ວ ໄປຕ່າງປະເທດບໍ່ໄດ້ບໍ່ຈັກນີ້ນະ. ໂອ້ຍ ຄົນລາວເຮົານີ້ມີເງິນຫຼາຍເດີເຈົ້າ ຄົນລາວມີເງິນຫຼາຍເດ້. ກໍບາງຄົນເນາະ ອັນນີ້ກໍເວົ້າໄປຊື່ ເວົ້ານົວຫົວມ່ວນຊື່ດອກ ທ່ານຜູ້ຊົມ. ຢູ່ໃສຄືກັນເນາະ ຢູ່ປະເທດໃດຄືກັນແຫຼະ ກໍມີຜູ້ຮັ່ງຜູ້ມີ ມັນມີຖານະຕ່າງກັນເນາະ. ຜູ້ມີເສດຖີເມືອງລາວນີ້ກໍມີ ບໍ່ແມ່ນບໍ່ມີໃດ ມະຫາເສດຖີນີ້ກໍມີ ປະເພດພວກຮ້ອຍລ້ານໂດລານີ້ ກາຍວ່າມີແລ້ວ ຢູ່ບ້ານເຮົານີ້ມີແລ້ວເນາະ. ສະນັ້ນມີຄົນຮັ່ງຄົນມີ ຄົນມີປານກາງ ໄດ້ຮັບ ຄົນພໍກິນພໍຢາກ ຄົນທຸກຄົນຍາກ ມັນກໍມີເບິດທຸກປະເທດເນາະເຈົ້າທ່ານຜູ້ຊົມ. ມັນກໍແລ້ວແຕ່ຄວາມສະດວກຂອງໃຜຂອງມັນ ເງື່ອນໄຂຂອງໃຜຂອງມັນເນາະ. ໃຜມີເງິນກໍຢາກໄປໃສ ເຂົາກໍໄດ້ໄປສະດວກສະບາຍວ່າຊັ້ນຊະ. ສະຫຼຸບແລ້ວເງິນນີ້ເຖິງບໍ່ແມ່ນພະເຈົ້າ ແຕ່ວ່າແມ່ນຫຍັງກໍຕ້ອງໃຊ້ເງິນ. ສະຫຼຸບແລ້ວກໍຄືເງິນກໍຄືເປັນສິ່ງທີ່ມີຄວາມສຳຄັນທີ່ສຸດເນາະ. ແຕ່ວ່າຢາກໃຫ້ມັນທີ່ສຸດກວ່ານັ້ນ ກໍຢ່າລືມນ້ຳໃຈແດ່ເດີເຈົ້າເນາະ. ຜູ້ຮັ່ງຜູ້ມີກໍແບ່ງປັນຜູ້ທຸກຜູ້ຍາກແດ່ ແຈກເລັກແຈກນ້ອຍກໍເປັນກຸສົນເນາະ ເປັນບຸນເປັນກຸສົນ ມັນປະດັບຊີວິດເຮົາ ເຮັດເຮົາແຮ່ງມີຄວາມສຸກ ຊັ້ນຕົວະ ແມ່ນບໍ່ ປະມານນັ້ນລະເຈົ້າ. ເວົ້າຫຼາຍໃຫຍ່ຫ່າງເນາະເຈົ້າ. ຕອນນີ້ເຮົາກໍມາຢູ່ທາງ ອັນເຂດນາໄຊເນາະ ນາໄຊ ເຂດໃຕ້ ອັນນີ້ບໍ່ແມ່ນເຂດໃຕ້ເນາະ ເຂດນະຄອນຫຼວງວຽງຈັນ. ອາລົມດີແຕ່ເຊົ້າແທ້ມື້ນີ້ພັດວ່າເນາະ. ໂອເຄ ກະເບົາບາງເນາະເຈົ້າ ເພາະວ່າຄົນໄປທ່ຽວຫຼາຍ ຄົນໄປຫຼິ້ນໄປທ່ຽວຫຼາຍ. ຍາມໃດເຂົາກະ ບຸນບ້ານເຮົາມັນມີຫຼາຍເນາະ ບຸນບ້ານເຮົາຫຼາຍອີ່ຫຼີນີ້ແຫຼະ ບຸນບ້ານເຮົາ ເບິດເດືອນນັ້ນເດືອນນີ້ກໍມີຮອດເທດສະການ ມີອີ່ຫຍັງຕະຫຼອດເນາະ. ສະນັ້ນກະຈົ່ງມີສະຕິໃນການເດີນທາງເນາະທ່ານຜູ້ຊົມເອີຍ. ບໍ່ວ່າທ່ານຈະໄປໃສ ກໍຂໍໃຫ້ເດີນທາງດ້ວຍຄວາມສະຫວັດດີພາບ ປອດໄພໄປຮອດຈອດເຖິງ. ຂໍໃຫ້ມີຄວາມສຸກ ຄວາມສຸກເດີ. ສະບາຍດີປີໃໝ່ເຈົ້າ ສະບາຍດີປີໃໝ່. ຕອນນີ້ຢູ່ຕາມວັດຕາມວາເນາະ ເຮົາກໍເຫັນວ່າເພິ່ນກໍປະດັບປະດາ ປະເພດທຸງທາງສາສະໜາ ທຸງຊາດ ແລະກໍສິ່ງທີ່ສຳຄັນ ໂອ້ ດອກຄູນງາມແທ້ໆເຈົ້າທ່ານຜູ້ຊົມ. ດອກຄູນ ດອກຈຳປາເຮົານີ້ ຫອມກິ່ນ. ໃຜຢູ່ຕ່າງແດນ ຢູ່ຕ່າງປະເທດ ບໍ່ໄດ້ກັບບ້ານເທື່ອ ກໍຄັນເຫັນດອກຈຳປາກໍ ໂອ້ ທູເດົາເດ້ ລອງຈັບເອົາມາດົມເບິ່ງແມເນາະ ມັນກໍຮູ້ສຶກກິ່ນຫອມຄືກັນກັບໄດ້ຢູ່ບ້ານແທ້ໃດ໋. ສົມວ່າເປັນດອກໄມ້ປະຈຳຊາດບ້ານເຮົາ. ສ່ວນນີ້ມັນເປັນດອກຄູນເນາະເຈົ້າ ເມື່ອກີ້ນີ້ ດອກຄູນ ດອກຄູນນີ້ກໍເປັນຈິງ ເປັນດອກໄມ້ທີ່ວ່າ ເພິ່ນຫຍັງກໍ ເປັນສິລິມົງຄຸນຄືກັນເດ້ ດອກຄູນກໍດີເນາະ. ຕອນນີ້ເຮົາກໍຊິມຸ່ງໜ້າໄປທາງວັດທາດຝຸ່ນ ເຮົາກໍຈະໄດ້ເຫັນໂຄງການ BRT ຢູ່ຈຸດໃຈກາງ ກໍດີຄືກັນເນາະແບບນີ້. ມາເບິ່ງວ່າ BRT ຈຸດທາດຝຸ່ນເປັນຈັ່ງໃດແລ້ວ ສຳລັບການຂະຫຍາຍຂອບທາງຂອງເພິ່ນເອົາອອກນີ້ ເອົາອອກແລ້ວລະບໍ່ເນາະ ໄປເບິ່ງນຳກັນ. ບ້ານເມືອງເຮົາຕອນນີ້ກຳລັງສ້າງກຳລັງສາເດີເຈົ້າ ເວົ້າເລື່ອງຕຶກລາງບ້ານຊ່ອງນີ້ກຳລັງເກີດຂຶ້ນຫຼາຍ. ແລ້ວປີໃໝ່ ແລ້ວວຽກແອດມິນກະຊິພາທ່ານຜູ້ຊົມເລາະເບິ່ງໂຄງການແລ້ວບາດນີ້ເຈົ້າ. ຂີ່ລົດຈັກແດ່ ລົດໃຫຍ່ແດ່ ປະປົນກັນໄປແລ້ວແຕ່ຄວາມສະດວກ ປະມານນັ້ນເນາະ. ພາໄປເບິ່ງລົດຈັກນີ້ດີ ບ່ອນວ່າມັນຊອກແຊກໄດ້ ໄດ້ເຂົ້າເຖິງ. ລົດໃຫຍ່ນີ້ກໍຢາກລຳບາກໜ້ອຍໜຶ່ງ ທັງນ້ຳມັນພ້ອມ. ເອົ້າ ແອດມິນເຂົ້າມານີ້ແລ້ວກໍກາຍແລ້ວວັດທາດຝຸ່ນ. ນີ້ໆ ວັດທາດຝຸ່ນຢູ່ນີ້ເນາະ ຂໍໂທດເນາະ. ນີ້ເນາະ BRT Bus Rapid Transit ລົດເມດ່ວນນະຄອນຫຼວງວຽງຈັນ ໂຄ້ງທຸກຢ່າງແລ້ວແລ້ວເຈົ້າ ແລ້ວແລ້ວເນາະ. ໂອເຄ ເຮົາຈະບໍ່ໄປເບື້ອງຕະຫຼາດເຊົ້າ ເຮົາຈະອອກມາທາງເບື້ອງຂວາມືນີ້ ຈະເຂົ້າໄປຖະໜົນລ້ານຊ້າງ ແລະເບິ່ງຢູ່ທີ່ສວນປະຕູໄຊ ວ່າເປັນຈັ່ງໃດແລ້ວເນາະ. ເພາະວ່າມາຮອດພີ້ແລ້ວ ເຮົາກໍຈະໄດ້ເຫັນສວນປະຕູໄຊທາງດ້ານໜ້າເນາະເຈົ້າ. ສະນັ້ນກໍເລີຍແບບວ່າກໍໄດ້ມາຮອດພີ້. ນີ້ບັນຍາກາດເນາະ ໃນຊ່ວງປີໃໝ່ ສ່ວນໃຫຍ່ກະແມ່ນຄົນທີ່ມາເຮັດວຽກຢູ່ຕ່າງແຂວງ ເຂົ້າມາເຮັດວຽກຢູ່ທີ່ນະຄອນວຽງຈັນນີ້ ກະຄືກັນກັບປະເທດອື່ນໆເນາະ ທີ່ວ່າຖືຮີດຄອງປະເພນີ ມີປີໃໝ່ ມີສົງການ ຫົດນ້ຳແບບນີ້ຫັ້ນນະ. ແບບວ່າທຸກປະເທດມີຄືກັນເນາະ ແບບວ່າຄົນຕ່າງແຂວງຈັ່ງຊີ້ ເຂົ້າໄປເຮັດວຽກເຮັດງານຢູ່ອັນນັ້ນນະ ໃນເມືອງໃຫຍ່ ເມື່ອຮອດເວລາ ເພາະວ່າເພິ່ນຕັນທາງເຮົາ ເຮົາຂໍໃຫ້ເດ້ເນາະ ຂໍອອກໄປເນາະ. ເມື່ອຮອດເວລາກໍກັບບ້ານກັບເຮືອນ ໄປຢາມພໍ່ແມ່ ຜູ້ວ່າຍັງມີເນາະ ວ່າຊັ້ນ ກັບບ້ານເກີດເມືອງນອນ ພໍ່ແມ່ພີ່ນ້ອງ. ແຕ່ແອດມິນນີ້ແຫຼະເນາະ ບໍ່ໄດ້ໄປຫຼາຍຟ້າຫຼາຍປີລະ ບ້ານເກີດເມືອງນອນ. ມັນກະມີເຫດຜົນຢູ່ຫັ້ນນະເຈົ້າ. ໜຶ່ງ ແມ່ແອດມິນເອງກະຢູ່ວຽງຈັນເນາະ ແອດມິນກະສ່ຳຄົນວຽງຈັນຫັ້ນແຫຼະ ເພາະວ່າບ້ານໃຫຍ່ຢູ່ວຽງຈັນພີ້ເນາະ ບ້ານເກີດເມືອງນອນ ສຳມະໂນໂຕຄົວກະຢູ່ພີ້. ຕ່າງແຕ່ວ່າບ້ານເກີດປັດຈຸບັນເນາະ ບ້ານເກີດປັດຈຸບັນແທ້ຫັ້ນແມ່ນວ່າຢູ່ເຂດພາກໃຕ້ຈັ່ງຊີ້ນະ ກະຄິດຮອດຄິດເຖິງ ບໍ່ເຄີຍລືມເລືອນເນາະເຈົ້າ ບໍ່ເຄີຍລືມເລືອນ. ສະນັ້ນກະຄິດຮອດ ມີໂອກາດກໍຈະໄປນົບກາບໄຫວ້ຜູ້ທີ່ມີບຸນຄຸນ ເຖິງວ່າລ່ວງລັບໄປແລ້ວ ແຕ່ວ່າກະຍັງຄິດຮອດຄິດເຖິງ ປະມານນັ້ນເຈົ້າ. ໂອ້ ໄຟແດງກໍໄປໄດ້ລອຍຂະໜາດເລີຍ ເຫັນນະ. ຈັ່ງຊີ້ນີ້ລະເຈົ້າທ່ານຜູ້ຊົມ ບ້ານເຮົານີ້ຖືເບົາເນາະ ຖືເບົາຫຼາຍ ໄຟແດງນີ້ນະ ເຂົາບໍ່ທັນໃຫ້ໄປ ກົດໝາຍສາກົນເຂົາກໍຫ້າມໄປ. ແຕ່ບ້ານເຮົານີ້ ບໍ່ແມ່ນວ່າເວົ້າແບບຖືເບົານະ ບ້ານເຮົານີ້ ມັນເວົ້າແບບນີ້ກໍບໍ່ໄດ້ໝາຍຄວາມວ່າກວມລວມເບິດທຸກຄົນເນາະ ກໍເວົ້າແຕ່ສະເພາະບາງຄົນ. ໄຟແດງຢູ່ກໍໄປ ແມ່ນຢູ່ ເຮົາເບິ່ງວ່າມັນປອດໄພແລ້ວຈັ່ງໄປ ແຕ່ມັນກໍຜິດກົດ ແຕ່ຄາດບໍ່ເຖິງກໍຫາກມີເຈົ້າ. ເຊັ່ນວ່າບາງຄົນທີ່ເຂົາຂີ່ມາໄວ ເມື່ອເຈົ້າໄປແລ້ວມັນເບກບໍ່ທັນ ມັນກໍເຮັດໃຫ້ເກີດອຸບັດຕິເຫດເນາະເຈົ້າ. ຖືວ່າເປັນການທຳຮ້າຍຜູ້ອື່ນ ເຖິງບໍ່ໄດ້ເຈດຕະນາກໍສ່ຳເຈດຕະນາ ເພາະວ່າເຈົ້າຜິດກົດຊີ້ນາ. ໂອ້ ມີຢູ່ນະເຈົ້າ ນີ້ຖືວ່າຕອນເຊົ້າເນາະ ມີຢູ່ນະ ນີ້ມີແອງແອມມານີ້ ປ້າ ສາວແອງແອມ ສາວແອມ ຊຸດຫວຽດນາມ ນັກທ່ອງທ່ຽວຫວຽດນາມ ມີເບິດຫັ້ນນະ. ເອົາ ນີ້ເບິ່ງດູນີ້ນະ ເຂົາບໍ່ໃຫ້ເກີນ 5 ນາທີເດີ. ຄັນຕຳຫຼວດມາປັບ ກໍຊິວ່າອີກເນາະ ຄືບາງຄົນມັກເວົ້າ ໂອ້ຍ ແຕ່ປີໃດປາງໃດມາແລ້ວແຫຼະເນາະ. ຂາດເວົ້າເນາະ. ໂອເຄ ແມ່ນແຕ່ອັບເດດໃຫ້ທ່ານຜູ້ຊົມໄດ້ເບິ່ງເລັກໆນ້ອຍໆ ມີທະຫານເດີ ເຈົ້າໜ້າທີ່ທະຫານຕຳຫຼວດ ເພິ່ນເອງກະໄດ້ອອກເຄື່ອນໄຫວເຮັດວຽກ ໄດ້ປ້ອງກັນຄວາມສະຫງົບໃຫ້ເຮົາໄດ້ທ່ຽວມ່ວນຊື່ນປອດໄພ. ນີ້ແມ່ນເປັນໂຄງການເນາະ ອັນນີ້ໂຄງການໂຮງແຮມເຟີຣີ ເຟີ FV ຈັກເປັນໂຮງແຮມອີ່ຫຍັງວະ ເຟີ FV. ດຽວເຮົາມາເບິ່ງນຳກັນວ່ານັ້ນເພິ່ນຊິເອົາເຄນມາໃສ່ສ້າງມື້ໃດເນາະ. ໂອ້ ກະຄັກຢູ່ນີ້ເນາະ ຕາເບິ່ງແບບນີ້ກະງາມຫັ້ນແຫຼະ ໂມເດີນເນາະ ໂມເດີນດີ. ເຮັດຊະເຕເນາະ ປ່ອຍໃຫ້ດິນເປັນເປົ່າວ່າງຢູ່ແບບນັ້ນ ບໍ່ຈົບບໍ່ງາມ ເຮັດຫຍັງສັກຢ່າງຂຶ້ນມາໂລດນາ. ແຕ່ວ່າສ່ວນໃຫຍ່ນີ້ ຄັນມັນດິນຜູ້ມີເຈົ້າຂອງດິນເຂົາເຈົ້າລວຍແລ້ວຫັ້ນນະ ດິນນີ້ສ່ວນໃຫຍ່ແບບວ່າເຂົາເຖິງບໍ່ເຮັດຫຍັງ ເຂົາກໍປະໄວ້ໃຫ້ເປັນລາຄານະເຈົ້າ. ມັນເປັນລາຄາໃດ໋ ດິນວຽງຈັນນີ້. ບັດເຖິງຄາວວ່າ ໂອເຄ ເໝາະສົມ ໄດ້ລາຄາຂ້ອຍແລ້ວ ຈັ່ງຊີ້ ເຂົາເຈົ້າປ່ອຍເລີຍເດ້ ເຂົາເຈົ້າຈະຄ່ອຍປ່ອຍເນາະ ຈັ່ງຄ່ອຍຂາຍ. ເອົາ ຢູ່ນີ້ແມ່ນສີບຸນເຮືອງນະເຈົ້າ ສີບຸນເຮືອງເນາະ ຂອບເຂດສີບຸນເຮືອງ. ໂອ້ ໂດຍລວມແມ່ນເບົາບາງເດີເຈົ້າ ຄົນໄປຫຼິ້ນໄປທ່ຽວເບິດນີ້ນະເຈົ້າ ອອກຕ່າງແຂວງພຸ້ນລະຫຼາຍ. ຂີ່ໄປຂີ່ມາແລ້ວວ່າຝົນຕົກ ເຮົາກໍເຊົາ ຕົກແຮງແທ້ແຮງວ່າ ທົ່ວວຽງຈັນເລີຍ.